ໜຶ່ງ 2000 ດອນນັ້ນນະ ເຂົາຍໍມືຄ້ຳຟ້າພຸ້ນນະພີ່ນ້ອງ ສຸດສອກພຸ້ນນະ ເຂົາຍໍມືນະ. ຂອບໃຈເດີລັດຖະບານການາດາ ສຸດສອກເຂົາຍໍມື. ລຸງໄປຖາມເຂົາ ເຈົ້າດີໃຈບໍ່? ດີໃຈ ໄດ້ມາເຮັດວຽກການາດາ ຊິດີໃຈ. ຂະໜາດນັ້ນເດ້ພີ່ນ້ອງ ນີ້ ແລະເຂົາມີບໍ່ການຄໍຣັບຊັນແບບນັ້ນ? ບໍ່ມີພີ່ນ້ອງ ມັນເປັນໄປບໍ່ໄດ້ຊິຄໍຣັບຊັນ. ແມ້ແຕ່ຟາມກໍຄໍຣັບຊັນບໍ່ໄດ້ ແມ້ແຕ່ບໍ່ມີໃຜເຮັດໄດ້ເລີຍ ເພາະວ່າຕົວເລກມັນເຂົ້າໄປເອງ. ເບີກເງິນປັບ ຈ່າຍເຊັກໃຫ້ ຈ່າຍເຊັກໃຫ້ປັບ ໄປແທກເຂົ້າທະນາຄານປັບ ແລກເອົາເງິນອອກມາ. ແລ້ວເຂົາກໍຮູ້ຕົວເລກໂລດ ເຈົ້າໄດ້ເງິນເທົ່າໃດ. ແຕ່ວ່າຍົກເວັ້ນພວກເມັກຊິກັນ ໄດ້ເທົ່າໃດກໍໄດ້ເທົ່ານັ້ນ ບໍ່ໄດ້ເກັບພາສີນຳເຂົາ ເພາະວ່າເຂົາຕັດໄປແລ້ວເງິນນັ້ນ. ຢ່າງພວກລຸງເສຍພາສີນີ້ຄືກັນ ເຮັດງານເອົາ ສົມມຸດລຸງໄດ້ 1000 ໄດ້ 1000 ຕໍ່ທິດ ມັນກໍຕັດໄປແລ້ວ ລຸງກໍເຫຼືອປະມານ 700-800 700 ຕັດໄປແລ້ວ. ນັ້ນ ເງິນເຂົ້າລັດຖະບານເອງ ໂອໂຕມາຕິກ ເພາະເຂົາຕັດເອງ. ເຂົາບໍ່ໄດ້ຈຳເປັນໄປໄລ່ເກັບພາສີນຳເຈົ້າ. ເວລາແຈ້ງພາສີ ເຈົ້າກໍແຈ້ງເອງ. ລາຍໄດ້ເທົ່າໃດ? ອັນນີ້ໄດ້ມາຈາກໃສ? ໄດ້ມີຈາກໃສ? ໄດ້ຈາກອັນໃດ? ເຂົາແຈ້ງໝົດ. ຖ້າເຈົ້າແຈ້ງປອມ ເຂົາກໍທວນຫາຄືນມາອີກ. ເຈົ້າກໍຕ້ອງໄປເຮັດຄືນ ແລ້ວໄປຈ່າຍຄືນ. ພີ່ນ້ອງ ອັນນີ້ຈະຄໍຣັບຊັນຍາກທີ່ສຸດ. ແລ້ວປະເທດເຂົາຈັ່ງຄ່ອຍຈະເລີນ. ອັນປະເທດບໍ່ຈະເລີນນີ້ ມັນມີຂັ້ນຕອນປິດບັງເຈົ້າໜ້າທີ່ບ້ານເມືອງຫຼາຍ. ຄັນເຮົາເວົ້າມາ ເຂົາກໍບໍ່ມັກ. ເຂົາບໍ່ມັກຍ້ອນຫຍັງເຂົາບໍ່ມັກ? ເພາະວ່າພວກກຳຂະແໜງການນັ້ນ ໄປເບິ່ງເດີ ຄົນອັນທີ່ຂ້າພະເຈົ້າດ່າຊຸດກ່ອນນະ ບັກອັນຫົວຂາວໆນັ້ນ ດຽວນີ້ຄືຊິຕົກແລ້ວຜູ້ນັ້ນນະ ລວຍມະຫາສານເຂົາອະ. ຈັກບັກໃດບັກຫົວຂາວໆ ລວຍມະຫາສານ. ເປັນຫຍັງຈັ່ງລວຍມະຫາສານ? ກໍຍ້ອນອັນນີ້ແຫຼະ ຂ້າພະເຈົ້າເວົ້າອັນນີ້ແຫຼະ. ເຂົ້າມາບໍ່ພໍເທົ່າໃດເດືອນ ລວຍມະຫາສານ. ມັນໄດ້ຈາກອັນນີ້. ນັ້ນແຫຼະ ຊິອອກເທົ່າໃດກໍຕາມນະ ເຂົາເອົາເງິນມາໃຫ້ເຈົ້ານະ ຊິເປັນເງິນສົດຫຼືເງິນເຊັກກໍຕາມນະ ແຕ່ວ່າເງິນນະເຂົາຕັດໄປແລ້ວ ຕັດໃຫ້ລັດຖະບານແລ້ວ ນາຍຈ້າງຕັດໃຫ້ລັດຖະບານແລ້ວ ເສຍພາສີລັດຖະບານແລ້ວ ບໍ່ກ່ຽວກັບພວກເຮົາແລ້ວ. ເຫັນບໍ່ລະ? ແຕ່ເຂົາບໍ່ເຮັດແບບນັ້ນ ເປັນຫຍັງບໍ່ເຮັດ? ເຂົາຈະບໍ່ມີບ່ອນກິນ. ດຽວນີ້ປັນກັນກິນ ຕຳຫຼວດຊາຍແດນ ຕຳຫຼວດ ຕມ ເຈົ້າໜ້າທີ່ ບໍລິສັດລົດ ຫາກັນເປັນແຖວແບ່ງກັນກິນ. ແມ່ນແລ້ວ ທຸກຄົນເກີດມາປາດຖະໜາແຕ່ເງິນ ແຕ່ຖ້າມີເງິນແລ້ວ ມັນມີ ມັນເນລະມິດໄດ້ທຸກຢ່າງ ຈຶ່ງທຳໃຫ້ຄົນຕາບອດ ມີຄວາມໂລບ ແມ່ນ ມີຄວາມໂລບ ແມ່ນແລ້ວ ເຫັນແກ່ໂຕ ຍາດກັນ ຕີກັນ ໃສ່ຮ້າຍກັນ ກໍຍ້ອນເງິນນີ້ແຫຼະ. ບ້ານເມືອງບໍ່ສະຫງົບກໍຍ້ອນເງິນນີ້ແຫຼະ ເພາະວ່າມັນບໍ່ມີຫຼັກການ. ມັນບໍ່ມີຫຼັກການ. ເອົາລະ ພີ່ນ້ອງ ເຮົາເຫັນກັນເບິດແລ້ວເດີ ຂ້າພະເຈົ້າໄດ້ເປີດເຜີຍເລື່ອງຈິງແລ້ວ. ບໍ່ມີຜູ້ໃດປະຕິເສດໄດ້ດອກເລື່ອງນີ້ນະ. ເຫັນບໍ່? ອັນຜູ້ມັນນັ່ງຂຽນຢູ່ໜອງຄາຍກັບອັນນັ້ນ ອີຫຍັງເກາະ ທາງໄປຂະເໝນຫັ້ນນະ ດຽວນີ້ມັນປິດທາງນັ້ນ ປິດຍ້ອນຫຍັງ? ເພາະເກີດສົງຄາມ. ພວກນັ້ນໃສ່ແຮງແລ້ວບາດນີ້ ເພາະວ່ານັ່ງຂຽນຫັ້ນນະ ຄົນໜຶ່ງ 1000 ບາດຫັ້ນນະ ຫຼື 900 ບາດຫັ້ນນະ ຄົນໜຶ່ງ ຄົນໜຶ່ງໄຫຼໄປແຕ່ລະເດືອນ ທ້າຍເດືອນຕ້ອງໄປ. ຂ້າພະເຈົ້າຖາມເດັກນ້ອຍຄົນຜູ້ຍິງຄົນໜຶ່ງ ມາມ່າ ທ້າຍເດືອນຕ້ອງໄປ ທຸກທ້າຍເດືອນ ຕ້ອງໄປຈ່າຍ 1000 ບາດ. 1500 ບາດ ຫຼື 1000 ບາດນີ້ແຫຼະ. ຕ້ອງຂີ່ລົດສະແກ້ວ ສະແກ້ວ. ນັກຜູ້ມັນຂຽນມັນກໍນັ່ງໃນຕັ່ງຫັ້ນແຫຼະ ນັ່ງໃນຕັ່ງ ບໍ່ໄດ້ແມ່ນຢູ່ໃນຕຳຫຼວດເດ້. ຕຳຫຼວດຫັ້ນແຕ່ງໃຫ້ມານັ່ງຢູ່ຫັ້ນເດ້. ໃຜຊິໄປຄໍຣັບຊັນ ໃຜຊິໄປຈ່າຍເງິນ ຕ້ອງໄປຫາໝໍນັ້ນເດ້. ໝໍນັ້ນເກັບເງິນແລ້ວໄປໃຫ້ເດ້ ໃຫ້ຕຳຫຼວດເດ້. ແກ້ວຫວຽດນາມກໍໄປຕ້ອນໃຫ້ລາວອີກຫັ້ນ. ອັນນັ້ນແຫຼະ ບໍ່ໄດ້ໄປຕໍ່ຫວຽດນາມເດ້ ໄປຕໍ່ຢູ່ໃນລາວຫັ້ນເດ້. ພີ່ນ້ອງ ເລື່ອງຂອງມັນນີ້ ໂອ້ ມືດເນາະ ມືດຫຼາຍເນາະ. ຈະແມ່ນດຶກໜາຫຼາຍ ຮຶກໜາທີ່ສຸດ ແກ້ບໍ່ຕົກ. ລັດຖະບານໃດມາກໍເປັນແບບເກົ່າ ຄືເກົ່າ. ປ່ຽນຈາກເພື່ອໄທມາໃສ່ອັນນີ້ກໍຊິຄືເກົ່ານັ້ນແຫຼະ ຕາມເບິ່ງນີ້ນະ ບໍ່ໄດ້ແຕກຕ່າງຫຍັງກັນດອກ. ຕັ້ງແຕ່ພຸ້ນ ໂອ້ຍ ເປັນ 10 20 ປີມາແລ້ວ ຄືເກົ່າ. ເມືອງໄທກໍໄດ້ ລັດຖະບານລາວແດງແຮງເຕັກ ກິນໜັກເຂົ້າໄປຊັກໄຊ້ ເຮັດພາສປອດກໍກິນ. ບໍ່ມີທາງເຈົ້າຊິໄດ້ເຮັດງ່າຍໆ ບໍ່ມີທາງເຂົາຊິເອົາໄປປັບແລະເຮັດປັບໂລດນະ. ອັນນີ້ຂ້າພະເຈົ້າໄປເຮັດພາສປອດ ໄປເຮັດປັບ ຈ່າຍເງິນປັບ ມານອນຖ້າຢູ່ບ້ານ ເຂົາສົ່ງມາໃຫ້ປັບຮອດບ້ານ. ມີບໍ່? ຢາກເຮັດດ່ວນ ມີ. ຢາກລັດຄິວໄດ້ບໍ່? ໄດ້. ຈ່າຍເງິນແພງຂຶ້ນ. ສົມມຸດຂ້າພະເຈົ້າຊິໄປອາເມລິກາ ພາສປອດຂ້າພະເຈົ້າໝົດ ຂ້າພະເຈົ້າໄປເຮັດນີ້ ບອກວ່າຢາກໄດ້ມື້ອື່ນນີ້ ມັນກໍເອົາແພງຂຶ້ນ 100 200 ດອນ. ແຕ່ຖ້າວ່າຢາກໄດ້ຕາມປົກກະຕິກໍຈ່າຍຕາມປົກກະຕິ. ຖ້າດ່ວນຫັ້ນນະ ຕ້ອງຈ່າຍແພງແມ່ນ ບໍ່ແມ່ນລັດຄິວ ເພາະວ່າເຈົ້າມັນຟ້າວໄປເດ້ ເຈົ້າຊື້ປີ້ຍົນແລ້ວ ບັດເຈົ້າເບິດ ເຈົ້າບໍ່ເບິ່ງ. ສອນໄຊ ສີພັນດອນ ທຳລາວລົ້ມຈົມ ຄົນລາວລຸກໄດ້ແລ້ວ. ກໍຊິແມ່ນ. ອັນນີ້ເລື່ອງນ້ຳຖ້ວມເນາະ. ປະປະເດັນນ້ຳຖ້ວມນີ້ ເວົ້າມາກໍມັນເຈັບໃຈແຄ້ນໃຈ. ໄຟຟ້າແບັດເຕີຣີແຫ່ງເອເຊຍ ເຂົາໄປຍົວະໃຫ້ເຮັດ ເພິ່ນກໍຫວັງຊິລວຍ. ດຽວນີ້ເຂົາຍົວະເລື່ອງຫຍັງ? ເລື່ອງແຮ່ບາດນີ້ ເພາະວ່າເຂົາຊິໄປຂຸດແຮ່ໄດ້ບາດນີ້. ແຮ່ຫາຍາກນະ ຕ້ອງມີພວກບັກສອດເຂົ້າໄປໂລດ ພວກບັກສອດສອດມືເຂົ້າໄປໂລດ. ຂຸດນະ ທ່ານລັດຖະມົນຕີ. ຖ້າຂຸດແຮ່ຫາຍາກແລ້ວ ປະເທດລາວຮ່ຳລວຍແນ່ໆນະ ຮ່ຳລວຍແນ່ໆ. ທ່ານຮ່ວມມືກັບພວກເຮົານີ້ຮ່ຳລວຍແນ່. ປະເທດລາວນີ້ວິດຍາກວິດຈົນແນ່ໆລະບາດນີ້ເດ້. ເພິ່ນກໍຕື່ນອີກ ທ້າວລັດຖະມົນຕີນັ້ນ ເພິ່ນດີໃຈເດ້ ເພິ່ນຊິຮ່ຳລວຍເດ້. ຈີນກັບແກວມັນຂຸດຢູ່ແລ້ວ ແຕ່ວ່າແຮ່ຫາຍາກນີ້ ໂຕທີ່ຍັງບໍ່ທັນໄດ້ຂຸດນີ້ ເຂົາກໍຮ່ວມມືກັນແຫຼະ ເຂົາກໍເຍີ້ຍແລ້ວບາດນີ້ ເຂົາກໍຊວນແຫຼະ ທາງອອກແລ້ວນີ້ເຂົາບອກ. ແຕ່ມັນເປັນທາງອອກຫຼືທາງຈົບລະ? ທາງຈິບຫາຍແຫຼະ ມັນເປັນທາງຈິບຫາຍເບິດພີ່ນ້ອງ. ເພາະວ່າພວກນີ້ມັນດ້ອຍປັນຍາ ມັນບໍ່ມີປັນຍາພີ່ນ້ອງເອີຍ. ພວກໝາກິນຄວາມຄຶດ ບັດຊິຕາຍມາ ມາຂໍເງິນນຳອົບພະຍົບພີ່ນ້ອງເອີຍ. ບັກສອນໄຊ ບັກສອນໄຊມານິວຢອກ ມາຂໍທານນຳອົບພະຍົບພີ່ນ້ອງ. ເຫັນແລ້ວບໍ່ພວກເຈົ້າ? ມາຂໍທານນຳອົບພະຍົບລາວຢູ່ນອກ ຂໍເງິນນັ້ນ. ເຮັດພາສປອດກໍ 6-7 ພັນບາດ. ປາດທິໂທ ພິລຶກພິລ່ຳແທ້. ມັນຂາຍເບິດທຸກຢ່າງ. ມັນສໍ້ລາດ ມັນສໍ້ໂກງ. ມາເວົ້າເລື່ອງສົງຄາມຂະເໝນກັບໄທບາດນີ້. ສົງຄາມຂະເໝນກັບໄທນີ້ ເລື່ອງຂອງມັນນັ້ນ ຝ່າຍໄທຖືກປຸກປັ່ນຈາກຂະເໝນໄທ ຈາກຈີນໄທ ແລ້ວກໍເອົາກຳລັງຄັ່ງຊາດນີ້ຂຶ້ນມາຢຽດຫຍາມກຽດຊັງເພື່ອໃຫ້ເກີດສົງຄາມ, ດ່າກັນວ່າກັນເພື່ອໃຫ້ເກີດສົງຄາມ, ເພື່ອໃຫ້ມີຄວາມກົດດັນ ພວກຄັ່ງຊາດ ພວກກຽດຂະເໝນວ່າຊັ້ນໄປ. ບາດນີ້ພວກຈີນມາໃສ່ໃຍຂຶ້ນມາ ຊັກໃຍຂຶ້ນມາ ເອົາ ຊິເວົ້າທັງສອງດ້ານເດີ ຊັກໃຍຂຶ້ນມາ ຊັກເຊືອກ ພວກຄັ່ງຊາດນີ້ກໍເຕັ້ນດົງໆ ເອົາມັນ ເອົາມັນ ຈັດການມັນ ເຮົາເກັ່ງຈັ່ງຊັ້ນຈັ່ງຊີ້. ເດ້ ພວກຄັ່ງຊາດ ທັງອີສານທັງໄທແຫຼະ ເຂົ້າກັນ ຊິຈັດການຂະເໝນ. ຝ່າຍຂະເໝນນີ້ກໍປຸກລະດົມຄັ່ງຊາດອີກບາດນີ້ ຈາກຈີນ ຈີນຝ່າຍຂະເໝນ. ຢ່າລືມເດ້ ຮຸນເຊນເປັນຂະເໝນແກວ ເມຍຮຸນເຊນເປັນຂະເໝນເຈັກ. ແລ້ວຄົນທີ່ຮັ່ງມີໃນຂະເໝນກໍແມ່ນເຈັກ. ເຈັກໃດ? ເຈັກເຫຼືອຕາຍຈາກອັນຂະເໝນແດງຫັ້ນນະ. ຂະເໝນແດງຂ້າຕາຍເກືອບໝົດເຈັກໃນຂະເໝນ. ແລ້ວບາດນີ້ພວກຂາຍອາວຸດເດ້ ຈີນຂາຍອາວຸດໃຫ້ໄທ ຈີນຂາຍອາວຸດຂະເໝນ ຂົນອາວຸດໄປໃຫ້ຂະເໝນ. ຂ້າພະເຈົ້າເຫັນກັບຕາມັນຂົນອາວຸດໄປ. ຈີນຂົນອາວຸດໄປໃຫ້ຂະເໝນນັ້ນ ຈັກເທົ່າໃດຄັນຍົນ ຢ່າງໜ້ອຍ 15 ຄັນຍົນ ຄັນຍົນກາໂກ້ໃຫຍ່ໆ ເຕັມ ມັນຂົນໄປໃຫ້. ຈັກຊື້ຫຼືບໍ່ຊື້ ເຮົາບໍ່ຈັກ ສັນຍາຊື້ຫຼືວ່າແນວໃດ. ມັນສ້າງໃຫ້ຂະເໝນ ແລ້ວມັນກໍມາຍຸຍົງທາງໄທນີ້ ໃຫ້ພວກເຈັກໃນໄທນີ້ ປຸກປັ່ນໃນປະເທດໄທນີ້ເກີດເສິກກັບຂະເໝນ. ຖາມວ່າໃຜໄດ້ປະໂຫຍດໂຕນີ້ນະ? ໃຜໄດ້ປະໂຫຍດ? ເຈັກໄດ້ປະໂຫຍດ ພີ່ນ້ອງ. ຄົນໄທນີ້ທັງເຈັບທັງເໝັນ ຄົນໄທນີ້ທັງເຈັບທັງເໝັນ ຄົນໄທເດີ. ຄົນຂະເໝນກໍທັງຕາຍທັງຈົບທັງແຫຼກ ຄົນຂະເໝນກໍໄດ້. ມັນຍົວະ ມັນຍົວະໃຫ້ເກີດສົງຄາມ. ລັດຖະບານກໍຈົນຕົກຕ່ຳຍ້ອນ ຈົນລົ້ມສະຫຼາຍຍ້ອນລັດຖະບານ ຍ້ອນເຈັກມັນເຮັດ. ລັດຖະບານເພື່ອໄທນະ ໂປຣເຈັກນະ ຕົກອຳນາດເສີຍ ພີ່ນ້ອງ. ຍົວະໃຫ້ສອງສ່ຽວຕີກັນ ຕັດ ໃຫ້ມັນກິນເຫຼົ້າລະ ໃຫ້ມັນກິນເຫຼົ້າ ຕັດຄ້ອນໃຫ້ບາດນີ້ ເອົາລີງໃຫ້ກິນເຫຼົ້າ. ທັກສິນຕອນຮັກກັນກະໃສ່ຜ້າຊ້ອນຢູ່ ກະຮຸນເຊນບິນມາຢາມ. ແໝ ມາຕົບຫຼັງກັນ ມາກອດກັນເດ້ ຮັກກັນ. ບໍ່ພໍ 3 ເດືອນກໍດ່າກັນ. ຫຼັງຈາກນັ້ນກໍເຮັດສົງຄາມກັນ ໃຫ້ສອງສ່ຽວຕີກັນ. ເຈັກມັນເຮັດໃຫ້ສອງສ່ຽວຕີກັນໄດ້. ນະ ອັນນີ້ປະເທດໄທກັບປະເທດຂະເໝນ. ຂ້າພະເຈົ້າບໍ່ໄດ້ເຂົ້າຂ້າງຝ່າຍເດີນີ້ເດີ ບໍ່ເຂົ້າຂ້າງຜູ້ໃດ. ໄທກໍບໍ່ເຂົ້າ ຂະເໝນກໍບໍ່ເຂົ້າ ຕອນນີ້ ຕອນເວົ້າຕອນນີ້ນະ ໃຫ້ມັນຕີກັນ ໃຫ້ສອງສ່ຽວຕີກັນ. ລີງກັບລີງຊິງກັນຂຶ້ນໄມ້ ບັດຊິໄດ້ບັກກົກນາໂຖ ບັກກົກນາໂຖ ກູລວຍແລ້ວ ກູໄດ້ເປັນເຈົ້ານາຍແລ້ວ. ເບິດໂຕນີ້ ເລື່ອງໄທຂະເໝນເນາະ. ຕາຕະລາວ່າບໍ່ແມ່ນກໍໄປເບິ່ງເອົາເດີ ໄປກວດເອົາເດີ ທີ່ລຸງເວົ້ານີ້ເດີ ໄປເບິ່ງເອົາ. ສອງສ່ຽວຕີກັນ ນີ້ ໃຜໄດ້ ໃຜປະໂຫຍດ ໃຜເສຍປະໂຫຍດ ໄປເລືອກເອົາ ໄປເບິ່ງເອົາ ຕາຕະລາໄປເບິ່ງເອົາເດີ. ບາດນີ້ຜູ້ໄດ້ທັງຈີນທັງເຈັກ ເຈັກໃນໄທກໍໄດ້ ຂາຍຂ່າວ ໄດ້ການຊ່ວຍເຫຼືອຈາກຈີນອີກ ໄດ້ຄະແນນສຽງອີກ ໄດ້ຄົນຄັ່ງຊາດນິຍົມອີກ. ພວກຄັ່ງຊາດ ເອົາ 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 ແມ່ນຄວາມແລ້ວ ແມ່ນຄວາມແລ້ວ ເອົາ ມຶງເອົາ ວ່າຊັ້ນເດ. ເລື່ອງໄທ ບາດນີ້ມາເລື່ອງຢູເຄຣນ ບາດນີ້ ເລື່ອງຢູເຄຣນນີ້ ຝ່າຍສະໜັບສະໜູນຢູເຄຣນໃນໄທ ສະໜັບສະໜູນຣັດເຊຍໃນໄທນີ້ຂຶ້ນເອີກ ຢູເຄຣນນີ້ໝົດແລ້ວ ໝົດຕົວແລ້ວ ຈັ່ງຊັ້ນຈັ່ງຊີ້. ດັອກເຕີພວກທີ່ຮຽນມາຈາກຣັດເຊຍ ພວກຮຽນມາຈາກຣັດເຊຍ ລຸງເວົ້າຕາມຄວາມຈິງໄດ໋ນີ້ ໄດ້ຈັກແມ່ນບໍ່ແມ່ນກໍຟັງເອົາເດີ. ພວກຮຽນມາຈາກຣັດເຊຍກໍໂປຣຣັດເຊຍ ພວກຮຽນມາຈາກຈີນກໍໂປຣຈີນຢູ່ໃນໄທນັ້ນ ແລ້ວກໍອອກຂ່າວແບບບິດເບືອນໄປແລ້ວ ຂ່າວຕົ້ມຄົນໄທວ່າຊັ້ນໄປ. ຄົນໄທຕ່າງປະເທດກໍເຊື່ອ ພວກໃດຫູເບົາເອົາງ່າຍ ພວກໃດທີ່ຟັງແລ້ວບໍ່ຄິດຫັ້ນນະ ແມ່ນແຫຼະ ນິຍົມຣັດເຊຍ ນິຍົມແຫຼະ ປູຕິນເກັ່ງແຫຼະ. ບາດນີ້ພວກທີ່ຢູ່ໃນໂລກເສລີນີ້ ເຂົາເລືອກໄດ້ ບາດນີ້ ເຂົາເລືອກ.